ເພື່ອຊິບໍ່ໃຫ້ຢາຂ້າຫຍ້າມາຖືກ. ແຕ່ວ່າປີກ່ອນໆໄດ້ປະມານ 60 ກໍຄືລາຄາມັນປີກາຍນີ້ຄືວ່າມັນບໍ່ຂຶ້ນພີ່ນ້ອງ. ແຕ່ວ່າໝາກກະໂພດກະເພກເຮົາກໍປູກຄືກັນ. ຮູ້ວ່າມັນຊິເປັນແມງອີ່ຫຍັງ ແມງເຕົ່າທອງບໍ່ເນາະພີ່ນ້ອງ ຫຼືວ່າແມງອີ່ຫຍັງມາກິນ. ໂອເຄເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງຊາວຢູທູບ. ມື້ນີ້ຊິພາມາເລາະເບິ່ງສວນມັນ ໃຫຍ່ຂຶ້ນມາແລ້ວກະຫຍ້າຫຼາຍແຮງ. ເຮົາກຳລັງໄດ້ສີດຢາໄປປະມານເທື່ອໜຶ່ງ ແລ້ວກະສີດຢາເທື່ອໜຶ່ງ ແລ້ວກະພໍດີຝົນມາຕົກລົງໃສ່ ກໍຄືຫຍ້ານີ້ກຳລັງເລີ່ມຊິຕາຍເນາະ. ມາຖ່າຍເບິ່ງມັນ 50 ມື້ໂດຍປະມານນີ້ ກໍຄືຝົນຊິຕົກເບິດມື້ເນາະພີ່ນ້ອງ. ມື້ວານນີ້ ມື້ຊືນນີ້ສີດຫຍ້າ ມື້ວານນີ້ຝົນຕົກເບິດມື້. ຊິມາອັບເດດໃຫ້ເບິ່ງ ຫຼັງຈາກທີ່ເຮົາສີດຫຍ້າລົງໄປກໍຊິດູດີຂຶ້ນມາແດ່ ກໍຄືຫຍ້າຍຸງເຮົາກໍຊິຕາຍຂຶ້ນມາແດ່ ມັນເຮົາກໍຊິພໍເບິ່ງເນາະ. ນີ້ເຮົາຊິພາມາເບິ່ງວິທີການສີດຫຍ້າ ຫ້າມ ຂໍ້ຄວນລະວັງການສີດຫຍ້າຄື ນີ້ ເຫັນບໍ່? ນີ້ຄືຢາ ແມ່ນຢາສີດຫຍ້າມັນມາຖືກ ກໍຄືຕອນທີ່ຂ້ອຍສີດມັນລົ້ມ ຫຼືວ່າຕອນທີ່ເຮົາເຜີເອົາແນວສີດນະຂຶ້ນສູງປະມານນີ້ ແລ້ວມັນຊິຖືກໃບໄມ້. ເຮົາເອົາຂຶ້ນມາສູງຕອນໃດນີ້ ມັນມາຖືກໃບມັນກໍຄືເສຍຫາຍເລີຍ ກໍຄືບໍ່ໄດ້ບໍ່ຟື້ນເລີຍ. ນີ້ ຕາຍແຫ້ງເຂົາເລີຍນີ້ ກໍຄືເຮົາສີດນີ້ ເຮົາຊິເອົາປະມານ ເອົາເລຍໆດິນປະມານນີ້ ເຮົາກໍຕ້ອງເອົາຂຶ້ນສູງປະມານນີ້ເນາະ ເພື່ອຊິບໍ່ໃຫ້ຢາຂ້າຫຍ້າມາຖືກ. ສຳລັບປີນີ້ເຮົາກໍບໍ່ຊິໄດ້ຍົກຮ່ອງ ປີກາຍນີ້ເຮົາຊິຍົກຮ່ອງເນາະ ກໍຄືຊິດູດີກວ່ານີ້ ມັນຊິເປັນຮ່ອງເປັນຮ່ອງ ແຕ່ວ່າໄລຍະນີ້ ເຂົາເຈົ້າຊິງາມຢູ່ ແຕ່ວ່າຍົກຮ່ອງນີ້ມັນຊິຮ່ອງຫ່າງເດີພີ່ນ້ອງ. ຕົວນີ້ມັນຊິບໍ່ຫ່າງ ຫ່າງກັນປະມານ ຮ່ອງນີ້ ຕົວນີ້ມານີ້ປະມານ 40 ເຊັນຫາ 50 ເຊັນ. ຖ້າເຮົາຍົກຮ່ອງກໍຄືຊິປະມານພຸ້ນ ເປັນພຸ້ນ ກໍຄືຕົກມາປະມານເປັນເມັດ ກໍຄືລາຍໄດ້ມັນກໍຊິຫຼຸດລົງ ກໍຄືເຮົາຊິບໍ່ໄດ້ຍົກຮ່ອງ. ແຕ່ວ່າປີນີ້ຊິມາລອງເບິ່ງ ປີກາຍນີ້ຍົກຮ່ອງແລ້ວກໍຊິບໍ່ຄ່ອຍໄດ້ສ່ຳປີກ່ອນໆ ແຕ່ວ່າປີ ຊິມາປຽບທຽບວ່າປີກາຍນີ້ກັບປີນີ້ຕົວໃດຊິໄດ້ຫຼາຍກວ່າກັນ. ເພາະວ່າປີກາຍນີ້ຍົກຮ່ອງສວນຕົວນີ້ໄດ້ປະມານ ເອົາປະມານ ຄືວ່າແຫຼະ ປີກາຍນີ້ມັນ ລາຄາມັນລົງໄດ້ປະມານ 40 ກວ່າລ້ານ 50 ລ້ານ. ແຕ່ວ່າປີກ່ອນໆໄດ້ປະມານ 60 ກໍຄືລາຄາມັນປີກາຍນີ້ຄືວ່າມັນບໍ່ຂຶ້ນພີ່ນ້ອງ ໂລລະ 2000 ກີບ ປີກາຍນີ້ 3-4 ພັນ. ເອົາ ມາລອງເບິ່ງ ແຕ່ວ່າຂໍ້ເສຍຂອງມັນກໍມີເດີ ຕົວນີ້ນະ ຂໍ້ເສຍທີ່ວ່າເຮົາບໍ່ໄດ້ຍົກຮ່ອງນີ້ ກໍຄືຂໍ້ເສຍຂອງມັນກໍຄືຊິງັດຍາກ ງັດຍາກ ແລ້ວກໍເວລາເຮົາເອົາລົດໃຫຍ່ລົດຫຍັງມາແກ່ເອົາ ຕອນເຮົາງັດນີ້ກໍຊິແກ່ຍາກ ເພາະວ່າດິນມັນລົມ. ຖ້າເຮົາເຮັດເປັນຮ່ອງກໍຄືເຮົາຊິເອົາລົດຮຸນໄດຮຸນຫຍັງເຮົາມາ ແລ່ນໄປນຳຮ່ອງແລ້ວກໍໄດ້ເລີຍພີ່ນ້ອງ ແລ່ນໄປນຳຮ່ອງກໍຄືບໍ່ມີຄາມີຫຍັງ ງັດກໍງັດງ່າຍ ງັດອັນນີ້. ແຕ່ວ່າຕົວນີ້ຄັນຖືກມັນງາມໝ່ອງໃດນີ້ເບິ່ງ ຄັນມັນຄືແນວນີ້ງາມໝ່ອງໃດ ມັນງາມໝ່ອງໃດ ມັນງັດຍາກ ງັດທໍລະມານ ງັດເບິດເຫື່ອເບິດແຮງໂລດ. ຄືເຮົາງັດບໍ່ຍາກ ເຮົາແບບເຫຼັກງັດ ງັດ ເພາະວ່າງັດແຮງສ່ຳໜຶ່ງມັນກໍຂຶ້ນເລີຍນະ ບໍ່ໄດ້ຍາກວ່າງັດເຕັມແຮງ. ແຕ່ວ່າຖ້າເຮົາບໍ່ຍົກຮ່ອງແນວນີ້ ລາງເທື່ອຝົນຕົກຄືຈັ່ງຊັ້ນ ດິນໄຫຼລົງໄປຈັ່ງຊີ້ ກໍຄືດິນໄຫຼລົງໄປກອງໆໆໆ ແລ້ວກໍຊິພູນໆ. ສົມມຸດວ່າອັນນີ້ມັນ ເຮົາປັກລົງເລິກ ແລ້ວກໍດິນຊິມາຖົມອີກປະມານນີ້ ປະມານນີ້ ຫົວມັນຢູ່ລຸ່ມກໍຄືງັດບໍ່ຂຶ້ນເລີຍ. ອັນນີ້ກໍຄືຊິໄດ້ປະເລີຍ ຫຼັງປູກແຕ່ຢ່າງດຽວດອກ ແຕ່ວ່າໝາກກະໂພດກະເພກເຮົາກໍປູກຄືກັນ ເພື່ອຊິໄດ້ກິນໝົກກິນໝາກເນາະ. ໝາກກະໂພດກຳລັງ ນີ້ ປູກພ້ອມກັນກັບມັນເດ້ນີ້ພີ່ນ້ອງ ປູກພ້ອມກັນກັບມັນນະ ຂຶ້ນນຳຫຼັງມັນ. ສີດຢາເຮົາກໍສີດບໍ່ໃຫ້ຖືກໝາກກະໂພດ ຄັນຖືກໝາກກະໂພດກໍໝ່ອງເຄັ່ງຄືກັນ. ເບິ່ງຢູ່ບໍ່ 50 ມື້ ມັນ 50 ມື້ ໃຜທີ່ມີສູດມີເຄັດລັບດີໆ ກໍແຊມາບອກຕໍ່ໆກັນໄດ້ເດີ. ນີ້ ສຳລັບກົກໝາກກະໂພດນີ້ ບໍ່ຮູ້ວ່າມັນຊິເປັນແມງອີ່ຫຍັງ ແມງເຕົ່າທອງບໍ່ເນາະພີ່ນ້ອງ ຫຼືວ່າແມງອີ່ຫຍັງມາກິນ. ບໍ່ຮູ້ວ່າຊິໄດ້ກິນໝາກຫຼືບໍ່ ມີແຕ່ແມງແຕ່ໜອນ ປູກແບບທຳມະຊາດ. ສຳລັບຄລິບນີ້ ໃຜທີ່ຖືກໃຈ ຫຼືວ່າມີອີ່ຫຍັງກໍຄອມເມັນບອກກັນໄດ້. ຢ່າລືມກົດໄລກົດແຊເດີ.